ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຈະເລີນຟ້າມີດີຢູ່ໃນອາເມລິກາ. ມື້ນີ້ຫັ້ນພາກັນມາອັນນັ້ນ ຊື້ເປັດຊື້ໄກ່ຢູ່ເທີແຣວ ເທັກຊັສ. ເພິ່ນມີເປັດ ມີໄກ່ ມີສັດໄດ້ຫຼາຍຢ່າງຢູ່ໃນນີ້. ມີນົກ ມີຫຍັງເນາະເອື້ອຍເນາະ. ມີກວາງ ມີແບ້ ມີອີ່ຫຍັງ ມີເບິດ. ແລ້ວຊິພາພີ່ພານ້ອງເຂົ້າໄປເບິ່ງທາງໃນ. ເພິ່ນກຳລັງມາ ອັນຊິມາໄຂປະຕູໃຫ້. ໄກ່ລາວກໍຫຼາຍໆເດ້ພີ່ນ້ອງ. ຂ້ອຍມາອັນ ອືຮຶ ເດ້ ບັກຫຼາຍໆນີ້ເດ້. ເດ້ໄກ່ເພິ່ນ. ໄປຍ່າງໄປອີກດຸ ໄປເບິ່ງອັນນັ້ນເນາະ ໄປເບິ່ງນົກລາວເນາະ ໄປເບິ່ງມົກເບິ່ງເປັດລາວເນາະ. ມັນໂຫຼດ ຕອນໄປມັນໂຫຼດ. ໂອ້ ຫາກວ່າມີແຂ້ນຳ ລາວວ່າຈັ່ງຊັ້ນ ລາວລ້ຽງໄວ້ຊື່ໆວ່າຊັ້ນ. ເອີ ລາວລ້ຽງ. ເອີ ລາວລ້ຽງທຸ ລ້ຽງທຳມະດາຊື່ໆ ບໍ່ແມ່ນລ້ຽງແບບ ເອີ ມີແຂ້ນຳວ່າຊັ້ນຢູ່ໃນນີ້. ໂອ້ ແຂ້ກໍລ້ຽງຢູ່ໃສລະເອື້ອຍ? ໂອ້ ເອີ ໂຕບັກໃຫຍ່ພຸ້ນເນາະ. ໂຕໜຶ່ງຫັ້ນມັນແລ່ນໂຫຼດເຂົ້າໄປໃນຮູຕອນຂ້ອຍມາ. ມີແຂ້ນຳພີ່ນ້ອງ ແຂ້ກໍລ້ຽງໄວ້ບັດນີ້ເນາະ ແລ້ວແຕ່ແຕ່ລະຄົນ. ນັ້ນແມ່ນຫ່ານເດ້ດຸ ຫ່ານ. ອັນນີ້ແມ່ນນົກລາວ ນົກໂຕບັກໃຫຍ່ເດ້. ຢູ່ໃນພຸ້ນກໍບັກໄດ້ຫຼາຍໜຶ່ງເນາະ ພຸ້ນເດີເບີດ ນົກພຸ້ນ. ເອີ ອັນນີ້ເປັນນົກເຂົາ ນົກເຂົາເອື້ອຍ ນົກເຂົາ ນົກເຂົາເອື້ອຍວ່າ. ເອີ ເປັນນົກເຂົາ ນົກເຂົາ ເອີ ເອີ ອັນນັ້ນເອົາໄກ່ມາໃສ່ນຳເນາະ. ອືຮຶ ເປັນຕາຮັກ ມີໂຕນັ້ນນຳເດ້. ແຕ່ເພິ່ນຍ່າງມາພີ້ດຸ ມາພີ້ ມາເບິ່ງພີ້ມາ. ໂອ້ ຄືມັນເປັນຕາຮັກແທ້. ອັນນີ້ລາວກໍລ້ຽງ. ໂອ້ ໂຕອີ່ຫຍັງນີ້? ສົງໄສວ່າຊິເອົາຫຍ້າໃຫ້ກິນແນ່. ເອີ ເດ້ ໂຕຫຍັງເດ້ນີ້ເນາະ. ເອີ ພຸ້ນເດ້ງົວເນາະ ບ້ານຄົນລາວເດີເບື້ອງນັ້ນພີ່ນ້ອງ. ມີງົວນຳອີກ ເພິ່ນລ້ຽງເດ້. ເບັນຈີຮາວບໍ່ດຸ ເດ້. ອັນນັ້ນກໍບ້ານລາວ. ລາວລ້ຽງເປັດລ້ຽງງົວລ້ຽງ ມາເບິ່ງອັນນີ້ ຊິພາກັນຍ່າງໄປເບິ່ງອັນກວາງລາວບັດນີ້. ອັນນີ້ບ່ອນເພິ່ນລ້ຽງແຂ້ເນາະ ຊິມາອັນນັ້ນ ເບິ່ງກວາງຢູ່ເບື້ອງໜ້າບ້ານລາວ. ຢູ່ເຂດນີ້ແມ່ນຢູ່ນອກ. ນີ້ແມ່ນກວາງນະ ພຸ້ນຢູ່ທາງແຄມເບື້ອງນັ້ນ ແຄມທາງໜ້າພຸ້ນ ເພິ່ນພາກັນໄປຢູ່ພຸ້ນ. ມີຈັກໂຕນີ້ເນາະ? ມີຈັກໂຕເດີເດຍນີ້? ມີສີ່ໂຕ. ພຸ້ນ ພຸ້ນເດ້ ບໍ່ມາຊ້ຳ ບໍ່ຍ່າງເຂົ້າມາໃກ້ຊ້ຳ. ເດ້ ສັດລ້ຽງລາວນີ້ມີຫຼາຍຢ່າງພີ່ນ້ອງ ລ້ຽງແນວລະເລັກລະນ້ອຍ ເພາະວ່າດິນເພິ່ນກວ້າງ. ນີ້ ຢູ່ບ້ານເພິ່ນລ້ຽງເບິດທຸກສັດຫຍັງວ່າ ມີສັດທຸກຊະນິດຄົບວົງຈອນ. ມາແລ້ວລູກ ມາແລ້ວ ຍ່າງເຂົ້າມາໃກ້ໆເລີຍ. ເອີ ມາກິນຫຍ້ານີ້. ໂອ້ ເປັດນ້ອຍເດ້. ໂອ້ ພຸ້ນ ເປັດນ້ອຍ ເປັດນ້ອຍ ເປັດນ້ອຍມີອິດສະຫຼະເນາະ ເປັດນ້ອຍນີ້ເນາະ. ແລ່ນຫຼິ້ນຕາມທຳມະຊາດໂລດນະ. ພຸ້ນ He's coming down dog. ອືຮຶ ເດ້ເປັດເນາະ ເປັດອັນນີ້ລາວກໍມີຫຼາຍເດີພີ່ນ້ອງ ແຕ່ວ່າມັນພຸ້ນຢູ່ດຸ່ມພຸ້ນກໍມີ ເພາະວ່າລາວປ່ອຍສະຊາຍໄປເບິດຫັ້ນນະ. ເອີ ລາວລ້ຽງຍ້າຍໄປເລີຍເປັດຫັ້ນ. ເອີ ມີຢູ່ທຸກຈຸດເດ້ເປັດອັນນີ້ ໃຜຕ້ອງການ ມາຊື້ໄດ້ເດີ. ນີ້ເດ້ ເປັດນ້ອຍ ເປັດໃຫຍ່ ໄກ່. ມັນກະແລ່ນດິນ ແລ່ນດິນຕາມສະບາຍຂອງມັນແຫຼະ ມັນມີນ້ຳບວກນ້ຳໜອງ. ມີໝາອີກ ອັນນີ້ໝາແລ້ວ. ເອົາ ຄົບ ໝູ ໝາ ເປັດ ໄກ່. ໂອ້ ບໍ່ມີໝູພີ່ນ້ອງ ມີໝາ ມີອີ່ຫຍັງເດ້ ເປັດ ເປັດອັນນັ້ນ ຫຼາຍຢູ່ເດ້ ເປັດເອົາກະໄດ້ພຸ້ນເດ້. ພຸ້ນ ແຕກອອກມາຍາວໆ. ລາວເຮັດແບບອັນນັ້ນເນາະ ປະສົມປະສານກະເສດຕະກອນເນາະ ລ້ຽງໄປເບິດ. ບໍ່ມີດຸເດ້ ມັນກະຫາກິນໄປຕາມທຳມະຊາດຂອງມັນ. ມີນົກອີ່ຫຍັງຢູ່ໃນຫັ້ນ? ນົກກະທາວ່າຊັ້ນບໍ? ໃສ່ເບິ່ງ. ໂອ້ ລ້ຽງໄປເບິດ ລ້ຽງໄປເບິດທຸກຈຸດ. ໂອ້ ລາວເຮັດ ໃສ່ເອື້ອຍ ຮົ່ມກາງໄວ້ແບບນີ້ ຍາມໜາວແຮງລາວ. ໃສ່ ມີນົກບໍ່ເຈົ້າວ່າ? ໄກ່ ໄກ່ ໂອ້ ເຫັນແລ້ວ ເຫັນແລ້ວ ນົກ ເດ້ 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 ລ້ຽງປະສົມປະສານກັນເບິດ. ບັດນີ້ລາວເຮັດຄັກຂະໜາດ ມີທັງນົກ ມີທັງໄກ່. ໄກ່ນີ້ງາມໆເນາະ ໂອ້ຍ ຫົວອາຫານເຕັມເລີຍ. ສະຫວາດສະເຫວີຍ. ຫ່ານນີ້ເພິ່ນກະອັນນັ້ນບໍ່? ເພິ່ນກະກິນຄືກັນບໍ່ເອື້ອຍ? ໄປເອີ້ນລາວບັດນີ້ປະ ໄປເອີ້ນລາວໃຫ້ລາວມາໄຂປະຕູໃຫ້ ແລ້ວກະຊິພາກັນເມືອບັດນີ້ ມາສັ່ງເອົາເປັດເອົາໄກ່ນຳລາວ. ຫຼັງຈາກນັ້ນແລ້ວກະຊິມາອັນນັ້ນ ມາຮັບເອົາ. ນົກໃຫຍ່. ຂອບໃຈຫຼາຍໆເດີພີ່ນ້ອງເດີ ທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມ. ສຳລັບຄລິບນີ້ກໍຈົບພຽງເທົ່ານີ້ ຊິພາກັນເມືອກ່ອນບັດນີ້. ອັນຄລິບໜ້າເຈີກັນໃໝ່. ບາຍເດີພີ່ນ້ອງເດີ ເມືອກ່ອນບັດນີ້.